ນື່ອງຈາກວ່າໃກ້ຈະຮອດວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ສະພາປະຊາຊົນຂັ້ນແຂວງຊຸດທີ 5 ກໍຂໍເຊີນຊວນພໍ່ແມ່ປະຊາຊົນລາວບັນດາເຜົ່າ ໂດຍສະເພາະແມ່ນຊາວແຂວງຄຳມ່ວນ ຈົ່ງອອກມາໃຊ້ສິດໃຊ້ສຽງປະຊາທິປະໄຕຂອງຕົວເອງໃຫ້ເຕັມເມັດເຕັມໜ່ວຍເນາະ, ບໍ່ຢາກໃຫ້ຜູ້ໃດຈະຂາດສິດໄປໃນເວລາໃຊ້ສິດໃນວັນທີ 22 ເດືອນ 2 ປີ 2026 ນີ້. ກໍຂໍເຊີນຊວນບັນດາພໍ່ແມ່ປະຊາຊົນເໝິດທຸກຄົນ ຜູ້ທີ່ມີສິດມີສຽງ ຈົ່ງອອກມາໃຊ້ສິດໃຫ້ມັນຄົບໄດ້ 100% ທຸກເຂດເລືອກຕັ້ງ ທຸກໜ່ວຍເລືອກຕັ້ງຂອງແຂວງຄຳມ່ວນ. ຂໍເຊີນຊວນທັງໝົດ, ຂໍສະແດງຄວາມຂອບໃຈ.